ຮື້ຊານອອກພີ່ນ້ອງເອີຍເນາະ. ຫຼັງຈາກນີ້ກະສົງໄສເພິ່ນຊິໄດ້ເກາະອອກມາເປັນສີ່ເສົາຄືເກົ່າບໍ່? ສາມ. ອໍ ເພາະວ່າເສົານີ້ມັນຊິຕັ້ງຢູ່ບໍ່ຊີ້ແມ່ນບໍ່? ບໍ່ ຍັງປັດ ຍັງບໍ່ໄດ້ປະລົມ. ອໍ ຊິແປງໃໝ່ນະ? ໂດຍ. ຊິແປງໃໝ່ເບິດ? ໂດຍ. ຄືວ່າມ້າງແປງໃໝ່ເບິດເນາະ ຕອນນີ້ຊິເຮັດງາມໆ. ໂດຍ. ຄືຂ້ອຍເວົ້າໃຫ້ເຈົ້າຟັງບໍ່? ອັນນ່າ ບ່ອນນັ້ນບ່ອນດັງໄຟແມ່ນບໍ່? ໂດຍ. ບ່ອນນີ້ກໍອາດຊິເປັນບ່ອນຊານ ບ່ອນໄວ້ເປັນປະເພດອັນຄູ່ແຂ່ງອີ່ຫຍັງຄືຢ່າງເນາະ ຕັກນ້ຳຂຶ້ນມາໃນເທິງເນາະ. ໂດຍ. ອໍ ເພິ່ນກໍຕັ້ງໃຈເຮັດເນາະ. ເອົ້າ ເປັນຈັ່ງໃດມື້ນີ້ ສະບາຍດີກ່ອນ. ໂດຍ ສະບາຍດີ ສະບາຍດີເນາະ ເນາະ ພີ່ນ້ອງເອີຍ. ລະວັງອັນນ່າ ບັນໄດຫຼຸດຕົກລົງຫັ້ນແຮງ ເພີ່ມອີກໄດ໋ບາດນີ້ ເພີ່ມຄວາມເຈັບຄວາມປວດເຂົ້າມາອີກໄດ໋ບາດນີ້ເນາະ. ລະວັງໄດ໋ບາດນີ້ເນາະ. ອັນນີ້ມັນຊິຫັກໄປນີ້. ໂອ້ ບໍ່ມີໄມ້ຊິໃສ່. ໂອ້ ໂຕນີ້ຫັ້ນໃດ? ໂດຍ. ນີ້ເພິ່ນວ່າມັນຊິຫັກແລ້ວ. ຫັກແລ້ວເດ້ນີ້. ເອີ ແມ່ນອີ່ຫຼີໄດ໋ດອກອະ. ນີ້ກະຊິໝົດແລ້ວ. ເອີ ຂອງເຮົາ ເຮົາປ່ອຍໃຫ້ຝົນຮຳແຕ່ກີ້ຫະ. ໂດຍ. ແມ່ນບໍ່? ມັນປຽກ. ມັນປຽກ. ໂດຍ. ແຕ່ຕ້ອງຊື້ມາປ່ຽນໃໝ່ກໍໄດ້ ນ້ຳເສັ້ນ. ເຖິງບໍ່ໂຕ ອັນລະ 200,000 300,000 ບໍ່ຮອດມັ້ງ. ເອີ ສະແດງວ່າເຄີຍປູກມາກ່ອນເນາະ. ໂດຍ. ເອີ ລາວເຄີຍປູກເນາະພີ່ນ້ອງ ແຕ່ວ່າບໍ່ມີຕົ້ນທຶນແຕ່ກີ້ເນາະ. ພໍປັດຈຸບັນນີ້ ໂອ້ ອະລັງການເລີຍ ຜັກບົວ ຜັກຊີ ຜັກອັນນັ້ນເພິ່ນ ຫອມໂປ ຫອມເປ ມີເບິດ. ໂອ້ ພີ່ນ້ອງເອີຍ. ໝາກຖົ່ວຕົວນີ້. ໂອ້ ເອີ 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 ປູກໝາກຖົ່ວ. ເອີ ເຈົ້າເຮັດແບບຊີ້ແຫຼະ ເພາະວ່າເວລາ ຢ້ານນ້ຳຫຼາຍຈັ່ງມັນຕາຍ. ເອີ ຖ້າເຮັດແບບຊີ້ ມັນເປັນໂນນ ມັນບໍ່ຕາຍບາດນີ້. ເຮັດຄັກອີ່ຫຼີໄດ໋ນີ້ເນາະ. ໂດຍ. ສະຫຼາດເນາະ. ເອີ ຊຶ່ງເພິ່ນເຄີຍປູກເນາະ. ຂ້ອຍປູກກະປູກນຳເຂົາ ຂ້ອຍບໍ່ມີນ້ຳ ບໍ່ມີ ເອີ ສວນ ແຕ່ກີ້ຫັ້ນໃດ. ໂດຍ. ບາດນີ້ພໍມີສວນ. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ມື້ນີ້ເບົາຫຼ້າກໍໄດ້ມາອັບເດດເນາະ ທາງອັນເອື້ອຍ ອັນເພັດສະໝອນ ແລ້ວກໍອ້າຍຄຳເພິ່ນພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍໄດ້ຮື້ເນາະ ຮື້ຂ້າງນີ້ອອກພີ່ນ້ອງເນາະ ຮື້ອອກເນາະພີ່ນ້ອງເອີຍ ຮື້ຊານອອກພີ່ນ້ອງເອີຍເນາະ. ຫຼັງຈາກນີ້ກະສົງໄສເພິ່ນຊິໄດ້ເກາະອອກມາເປັນສີ່ເສົາຄືເກົ່າບໍ່? ສາມ. ອໍ ເພາະວ່າເສົານີ້ມັນຊິຕັ້ງຢູ່ບໍ່ຊີ້ແມ່ນບໍ່? ບໍ່ ຍັງປັດ ຍັງບໍ່ໄດ້ປະລົມ. ອໍ ຊິແປງໃໝ່ນະ? ໂດຍ. ຊິແປງໃໝ່ເບິດ? ໂດຍ. ຄືວ່າມ້າງແປງໃໝ່ເບິດເນາະ ຕອນນີ້ຊິເຮັດງາມໆ. ໂດຍ. ຄືຂ້ອຍເວົ້າໃຫ້ເຈົ້າຟັງບໍ່? ອັນນ່າ ບ່ອນນັ້ນບ່ອນດັງໄຟແມ່ນບໍ່? ໂດຍ. ບ່ອນນີ້ກໍອາດຊິເປັນບ່ອນຊານ ບ່ອນໄວ້ເປັນປະເພດອັນຄູ່ແຂ່ງອີ່ຫຍັງຄືຢ່າງເນາະ ຕັກນ້ຳຂຶ້ນມາໃນເທິງເນາະ. ໂດຍ. ໂອ້ ເພິ່ນກໍຕັ້ງໃຈເຮັດເນາະ. ເອົ້າ ເປັນຈັ່ງໃດມື້ນີ້ ສະບາຍດີກ່ອນ. ໂດຍ ສະບາຍດີ ສະບາຍດີເນາະ. ທາງເອື້ອຍເພັດສະໝອນເພິ່ນເປັນຈັ່ງໃດ ຢູ່ດີມີແຮງບໍ່ມື້ນີ້? ຢູ່ດີມີແຮງ. ເອີ ຢູ່ດີມີແຮງເນາະ. ໄປທາງໃດແຫຼະຜົວເຈົ້ານະ? ຫຶ? ໄປເອົາໄມ້ ໂອ້ ເສັ້ນ. ໄປເອົາໄມ້ເສັ້ນ. ໂດຍ ເຂົາຂາຍກະຈັກເສັ້ນເທົ່າໃດແຫຼະ. ເຂົາເວົ້າວ່າໄປເອົາໂລດ ໄປເອົາໂລດ. ໄປເອົາມາເກາະຊານນີ້ແຫຼະເນາະ. ໂດຍ ບໍ່ມີໄມ້ຊິ ເອີ ປະກອບກໍຍັງບໍ່ມີ. ເອີ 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 ໄປເອົາ ອັນນີ້ຄືເຮັດຕ່ຳແທ້ ຂ້າງເທິງນີ້ ບໍ່ຕ່ຳໂພດບໍ່ ເກາະຊານອອກມານີ້ ຫຼືແນວໃດ? ບໍ່ຕ່ຳເນາະ. ບໍ່ຕ່ຳ. ມື້ນີ້ເພິ່ນກໍໄດ້ລົງມືເຮັດແລ້ວພີ່ນ້ອງເອີຍເນາະ ແຕ່ວ່າຍັງຂາດອັນທາງໄມ້ເສັ້ນ ເພິ່ນວ່າເພິ່ນໄປເອົາມາກ່ອນເນາະ. ໂອ້ ເພິ່ນໄປເອົາດົນເຕີບແລ້ວບໍ່ໄປຫາ? ຫາກໍໄປ ຫາໄປກີ້ນີ້ນະ. ໂດຍ. ໂອ້ ເພິ່ນຂັບລົດໄຖນີ້ໄປເນາະ. ໂດຍ. ເອົາ ພີ່ນ້ອງເອີຍ ຂັບລົດໄຖໄປ ເພິ່ນວ່າ ເອີ ເນາະ ພີ່ນ້ອງເອີຍ. ຄືວ່າ ກໍຄ່ອຍເຮັດໄປແບບຊີ້ບໍ່? ເພິ່ນຄ່ອຍເຮັດໄປເນາະ. ໂດຍ. ເພິ່ນກໍ ມື້ອື່ນຊິປະກອບ. ມື້ອື່ນຊິປະກອບ. ໂດຍ. ເພິ່ນເຮັດເອງເພິ່ນບໍ່ໂຕນີ້? ເຮັດເອງ. ໂອ້ ແມ່ນແລ້ວ ເຮົາຈ້າງຄົນກໍ ມັນກໍຊິບໍ່ມີເງິນເນາະ. ໂດຍ. ແມ່ນ ໆ ບໍ່ມີເງິນຊິຈ້າງເຂົາກໍເຮັດເອງ. ເອີ ດີບໍ່ ຖ້າຊິໄດ້ອອກມານີ້ດີຢູ່ບໍ່? ຍັງ ບໍ່ ດີໃຈຢູ່ບໍ່ ວັນໄດ້ອັນນີ້ອອກມານີ້? ເຂົາເຮັດແລ້ວນີ້ໃດ໋. ດີໃຈ. ເອີ ໃນສ່ວນຂອງເງິນຂອງອັນແມ່ແກ້ວທີ່ເອົາໃຫ້ໄປຫາ ດີໃຈແລ້ວ. ໂດຍ ກະສັງກະສີ ອັນ ຖ້າບໍ່ພໍເທົ່າໃດແຜ່ນ ເຈົ້າກໍໄປຊື້ເອົາເດີ. ມີແລ້ວ. ມີແລ້ວ ຊື້ແລ້ວ. ໂອ້ ດີໆໆ ຊື້ມາແລ້ວເນາະ. ໂດຍ ຊື້ແລ້ວ. ເອີ ສີ່ 14 ແຜ່ນ. ໂດຍ. ໂອ້ຍ ພໍຕົວະບາດນີ້ເດ້ ແອ້ມເບິດເລີຍພີ່ນ້ອງເອີຍ. ຖ້າເພິ່ນໃສ່ໂຕນີ້ແລ້ວກະ ຕໍ່ໄປກະໃຫ້ເພິ່ນເຮັດປະຕູໃສ່ຫັ້ນເນາະ. ໂດຍ. ເຮັດປະຕູປິດເປີດອອກໄປພີ່ນ້ອງເອີຍເນາະ. ມັນເວລາໄປວຽກໄປງານບໍ່ ເວລາໄປຮົ້ວໄປສວນພີ່ນ້ອງເອີຍ ກະຈະໄດ້ປິດເຮືອນປິດຊານເນາະ. ໂດຍ. ເອີ ພີ່ນ້ອງເອີຍເດ້ ມັນກະ ໂອ້ຍ ອັນນັ້ນກໍ ຄືວ່າແດ່ພີ່ນ້ອງເອີຍ ຄືວ່າອັນ ຄືເຮືອນຄືຊານແດ່ບາດນີ້ພີ່ນ້ອງເອີຍ. ແຕ່ກີ້ ໂອ້ຍ ຈັກອີ່ຫຍັງ ພີ່ຢາພີ່ນ້ອງເອີຍ. ເອີ ນີ້ພີ່ນ້ອງເອີຍ ກໍໄດ້ມາເບິ່ງເຮືອນເບິ່ງຊານເພິ່ນ. ໂອ້ ບັນໄດ ບັນໄດຂຶ້ນພີ່ນ້ອງເອີຍ ກໍຂຶ້ນເອົາບາດຊິ. ອັນນີ້ຫາມ້າງແລ້ວ ລູກເຕົ້າຂຶ້ນຈັ່ງໃດ ລູກຫາ? ບໍ່ ຍັງບໍ່ທັນເຮັດ. ໃຫ້ເຂົາຂຶ້ນໄປຊິກ່ອນເນາະ. ໂດຍ. ຊິເຮັດໃໝ່ອີກ ເນາະພີ່ນ້ອງເອີຍ. ລະວັງ ອັນນ່າ ບັນໄດຫຼຸດຕົກລົງຫັ້ນແຮງເພີ່ມອີກໄດ໋ບາດນີ້ ເພີ່ມຄວາມເຈັບຄວາມປວດເຂົ້າມາອີກໄດ໋ບາດນີ້ເນາະ. ລະວັງໄດ໋ບາດນີ້ເນາະ. ອັນນີ້ມັນຊິຫັກໄປນີ້. ໂອ້ ບໍ່ມີໄມ້ຊິໃສ່. ໂອ້ ໂຕນີ້ຫັ້ນໃດ໋. ໂດຍ. ນີ້ເພິ່ນວ່າມັນຊິຫັກແລ້ວ. ຫັກແລ້ວເດ້. ເອີ ແມ່ນອີ່ຫຼີເດ້ ດອກອະ ຊິໝົດແລ້ວ. ເອີ ຂອງເຮົາ ເຮົາປ່ອຍໃຫ້ຝົນຮຳແຕ່ກີ້ຫະ. ໂດຍ. ແມ່ນບໍ່? ມັນປຽກ. ມັນປຽກ. ໂດຍ. ກໍຕ້ອງຊື້ມາປ່ຽນໃໝ່ກໍໄດ້ ນ້ຳເສັ້ນ. ເຖິງບໍ່ໂຕ ອະລະ 200,000 300,000 ບໍ່ຮອດມັ້ງເນາະ. ບໍ່ຈັກແລ້ວ ໄມ້ຊິໃສ່ ອັນນີ້ກໍຍັງບໍ່ມີ. ເອີ ເພິ່ນໄປຫາເອົາໄມ້ຫຍັງສາມານີ້? ໄມ້ເສັ້ນ. ເອີ ນີ້ໄມ້ໂຕນີ້ຊິໃສ່. ໂອ້ ໄປເອົາໄມ້ ເອີ ໄປເອົາໄມ້ເສັ້ນອີກ. ຖ້າລາວເອົາໄມ້ເສັ້ນມາ ລາວຕ້ອງເອົາມາຄູ່ໜຶ່ງ ຄູ່ກັບໂຕນີ້ນຳເດ້ ແມ່ນບໍ່ລະ? ໂດຍ. ໂດຍ ພີ່ນ້ອງເອີຍ ກໍພໍດີອັນເພິ່ນຊິໄປຊື້ໄມ້ພີ່ນ້ອງເອີຍ ມື້ນີ້ນະ ຊື້ໄມ້ເສັ້ນມາໃສ່ສາມເສົານີ້ເນາະ ແລ້ວກໍຊິໃຊ້ໄມ້ເສັ້ນເກາະເກີຍອອກມາພີ່ນ້ອງເອີຍເນາະ. ກໍຖືວ່າທັງອ້າຍທັງເອື້ອຍເພິ່ນກະລົງມືເຮັດພີ່ນ້ອງເອີຍ ໄວເຕີບເນາະ. ລົງມືເຮັດຢູ່ເນາະ. ເອີ ລົງມືເຮັດແລ້ວ. ເອີ ເນາະ ໜຶ້ງເຂົ້າເນາະ. ໜຶ້ງເຫັດ. ໜຶ້ງເຫັດ. ໂດຍ. ໄປໄດ້ເຫັດມາແຕ່ໃສອີກບາດນີ້? ຢູ່ດົງ. ໂອ້ ເຫັດຫຍັງຫັ້ນນະ? ເຫັດບົດ. ເຫັດບົດ. ໂດຍ. ໂອ້ ມັນບໍ່ຫຼາຍນະ. ມັນບໍ່ຫຼາຍ. ໂດຍ. ໂອ້ ເຫັດບົດກຳລັງອອກພີ່ນ້ອງເອີຍ. ໂດຍ. ໜຶ້ງຊື່ໆບໍ່ນີ້ຫະ? ໜຶ້ງຊື່ໆ. ເອີ ນີ້ພີ່ນ້ອງເອີຍ ຈິບເບິ່ງຂອງເພິ່ນ ຂໍໂທດຂໍອະໄພນຳ. ຊິກິນບໍ່? ບໍ່ແລ້ວ ໄວ້ໃຫ້ຊຸມເຈົ້າກິນໂລດ. ໜຶ້ງເຫັດພີ່ນ້ອງເອີຍ. ບ່າວພອນກໍມາພໍດີເລີຍ. ອ້າວ ພີ່ນ້ອງເອີຍ ສະບາຍດີບ່າວພອນ. ໜຶ້ງເຫັດ. ສະບາຍດີ. ໂດຍ. ສະບາຍດີ. ຕອນນີ້ກໍເປັນເວລາ 6 ໂມງກວ່າ ໆ. ແມ່ນພີ່ນ້ອງເອີຍ ກໍໄດ້ມາອັບເດດ ອັນເພິ່ນເກາະມານີ້ ບ່າວພອນ. ດີໃຈເອື້ອຍປູກໄດ້ຫຼາຍຄັກ. ດີໃຈນຳເພິ່ນ. ປໍ ເພິ່ນເຮັດຮ້າງຄັກອີ່ຫຼີເດ້ບ່າວພອນ. ໄວອີ່ຫຼີເນາະ. ເນາະ. ໂອ້ຍ ນີ້ກະໝາກຖົ່ວ. ໝາກຖົ່ວ. ເມື່ອຍກະ ເອີ ເຊົາ. ເອີ. ອື່ນເຮັດຕໍ່ເນາະ. ເຮັດໄວອີ່ຫຼີເດ້ເພິ່ນເນາະ ວ່າລະ. ເອີ ຕັ້ງໃຈເຮັດອີ່ຫຼີ. ອັນນີ້ຄົນຢາກໄດ້ຢາກມີເນາະ. ຜັກກາດ. ເອີ ໄປເບິ່ງປະ ໜ້ອຍໜຶ່ງໄປ ຂໍອະນຸຍາດໄປເບິ່ງເນາະ ບ່າວພອນປະ. ກໍຄືເພິ່ນອົບໄປກ່ອນ. ໂອ້ ເບ້ຍຜັກກາດລະ. ເອີ ມັນ ຊິແຕກໄວເນາະ. ຊິແຕກໄວ. ເອີ ມັນຈະແຕກໄວ. ໂດຍ. ໂອ້. ຄັນບໍ່ເຮັດແບບນີ້ ມັນຍາກອອກ. ເອີ ສະແດງວ່າເຄີຍປູກມາກ່ອນເນາະ. ໂດຍ. ເອີ ລາວເຄີຍປູກເນາະພີ່ນ້ອງ ແຕ່ວ່າບໍ່ມີຕົ້ນທຶນແຕ່ກີ້ເນາະ. ພໍປັດຈຸບັນນີ້ ໂອ້ ອະລັງການເລີຍ ນີ້ ຜັກບົວ ຜັກຊີ ຜັກອັນນັ້ນເພິ່ນ ຫອມໂປຫອມເປມີເບິດ. ໂອ້ ພີ່ນ້ອງເອີຍ. ຜັກຫຍັງເອີຍຕົວນີ້? ໝາກຖົ່ວຕົວນີ້. ຖົ່ວ ໂອ້ ເນາະ ໂອ້ ປູກໝາກຖົ່ວ ເອີ ເຈົ້າເຮັດແບບຊີ້ແຫຼະ ເພາະວ່າເວລາ ຢ້ານນ້ຳຫຼາຍຈັ່ງມັນຕາຍ. ເອີ ຖ້າເຮັດແບບຊີ້ ມັນເປັນໜ່ວຍມັນບໍ່ຕາຍບາດນີ້. ເຮັດຄັກອີ່ຫຼີໄດ໋ນີ້ເນາະ. ໂດຍ ສະຫຼາດເນາະ. ເອີ ຊຶ່ງເພິ່ນເຄີຍປູກເນາະ. ຂ້ອຍປູກກະປູກນຳເຂົາ ຂ້ອຍບໍ່ມີນ້ຳ ບໍ່ມີ ເອີ ສວນ ແຕ່ກີ້ຫັ້ນໃດ໋. ໂດຍ. ບາດນີ້ພໍມີສວນຕົວເອງແລ້ວເຮັດເລີຍເນາະ. ໂດຍ. ປູກເຂົ້າລົງ ເພາະອັນນີ້ມັນຫັ້ນ. ເອີ ໄປປູກນຳເຂົາບາດຊີ້ເນາະ. ໃນໜອງສະຫັ້ນ. ອັນນີ້ໄປເອົາຕົ້ນນີ້ທາງມານີ້ຫາ? ຫຶ? ມາແຕ່ດົງ. ໝາກນັດບໍ່? ໝາກນັດນະ. ໂອ້ ປູກໝາກນັດອີກພີ່ນ້ອງ ມາແຕ່ດົງ. ພະຍາຍາມຫົດເລື້ອຍໆແຫຼະເນາະ. ເອີ ໃຫ້ມັນໃຫຍ່. ໂດຍ ກະອີກປະມານ ອັນ ສອງສາມມື້ນີ້ກໍຂຶ້ນແລ້ວ ໝາກອັນນັ້ນເນາະ ໝາກຖົ່ວເນາະ. ໂດຍ. ພີ່ນ້ອງເອີຍ ໂອ້ ຄັກໄດ໋ ແມ່ນຄວາມເພິ່ນເດ້ ເພິ່ນວ່າໃກ້ຊິເຂົ້າສູ່ໜ້າຝົນແລ້ວເນາະ. ແມ່ນ. ສະຫຼາດເຮັດເນາະພີ່ນ້ອງ. ເອີ ບໍ່ຫຼ້າຍັງເຮັດບໍ່ເປັນໄດ໋ນີ້. ນ້ຳເດ້ ມັນຝົນຕົກແຮງກະເຕັມໝົດ. ເອີ ມັນອັ່ງ ມັນອັ່ງ ໄປເບິດເນາະ. ເອີ ຕ່ຳໆ ແມ່ນແຫຼະ. ໂດຍ. ອໍ ໝາກພິກ ເປັນໄດ໋ໝາກພິກນີ້? ບໍ່ຈັກ. ເອີ ມັນຫ່ຽວເນາະ. ໂດຍ. ມັນໂຕຕິດໂຕບໍ່ຕິດພີ່ນ້ອງເອີຍ ແຕ່ວ່າມັນ ເພິ່ນເຮົາກໍປູກມື້ໃດ. ເອີ ນີ້ ສອງມື້ສາມ ໂອ້ ມັນຄ່ອຍໆຫົດນ້ຳໄປ ມັນກໍຊິຕິດເອງຫັ້ນແຫຼະ. ເອົາ ພີ່ນ້ອງ ເອີ ນີ້ ປ້າ ເພິ່ນປູກຜັກຫອມເສີມ ພີ່ນ້ອງເອີຍ ນີ້ ຜັກຫອມ ອັນ ໃບຜັກສະລະແໜ່ນີ້ ພີ່ນ້ອງ. ເຈົ້າຫິ້ວນ້ຳກໍໄດ້ ນີ້ ນ້ຳມັນຮ້ອນນະ ເຈົ້າຢ່າໄປຫົດ ເຈົ້າຫິ້ວນ້ຳໃໝ່. ອັນນີ້ເປັນອັນຫົວສີໄຄ ພີ່ນ້ອງ. ໂອ້ ປູກຄັກອີ່ຫຼີ ພີ່ນ້ອງເອີຍ. ເອົ້າ ປູກຮອດຕົ້ນຈຳປາບາດນີ້ ພີ່ນ້ອງເອີຍ ເນາະ. ເອົາ ຮູ້ປູກອີກ ຮູ້ປູກຕົ້ນຈຳປາ ພີ່ນ້ອງເອີຍ. ໂອ້ ເອົາ ແລ້ວປູກຕົ້ນຈຳປາອີກເນາະ. ໂອ້ ນີ້ ພີ່ນ້ອງເອີຍ. ຢາກໄດ້ໃບມັນຊິໝົກ. ນີ້ ພີ່ນ້ອງເອີຍ ເພິ່ນກໍ ໂດຍ. ຮະ ໃບມັນໝົກໜໍ່ໄມ້. ໂດຍ. ເອົ້າ ແຊບເດ້. ເອົາ ເວົ້າອີ່ຫຼີ. ແຊບອີ່ຫຼີ. ໃບຈຳປານີ້ໝົກໃສ່ໜໍ່ໄມ້. ໂດຍ. ແມ່ນ ເຄີຍເຫັນຢູ່ໃດ໋. ເຄີຍເຫັນບໍ່ ພອນ? ໂດຍ. ເອີ ກໍ ແລ້ວກໍມ້ຽງກິນເລີຍເນາະ. ເອີ ສະແດງວ່າກິນໄດ້ເນາະ ໂຕນີ້ເນາະ. ກິນໄດ້. ເອົາແລ້ວ ບໍ່ໄດ້ເຄີຍ ຫາກໍບໍ່ເຄີຍໄດ້ຍິນ ພີ່ນ້ອງເອີຍ ຫາກໍໄດ້ເຄີຍໄດ້ຍິນນັ້ນແຫຼະ. ເຄີຍ ເອີ ເຄີຍເຮັດເນາະ ບ່າວພອນກໍໄດ້ເນາະ. ເຄີຍເຫັນເຂົາເຈົ້າໃສ່ຢູ່. ເອີ ເອີ ວ່າ ເອີ ປູກໄວ້ເພື່ອເຮັດກິນເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຄິດວ່າແຕ່ມີແຕ່ເພິ່ນຊິປູກໄວ້ບູຊາຊັ້ນດອກເນາະ. ອັນນີ້ປູກໄວ້ໝົກໜໍ່ໄມ້ເພິ່ນວ່າ. ໂດຍ. ໝົກແລ້ວກິນ ກິນເທິງໃບມັນເລີຍ. ເອີ ກິນແຕ່ໜໍ່ໄມ້ ກິນແຕ່ໜໍ່ໄມ້. ໂດຍ. ໂອ້ ແຊບບໍ່? ແຊບ. ປາດເທີ ບາງຄົນເຂົາກໍກິນກໍໄດ້ນະ. ເອີ ກິນກໍໄດ້. ແມ່ນໆ. ພີ່ນ້ອງເອີຍ ເປັນໄດ້ສາມີຈະໄປໃສລະ? ໄປເອົາໄມ້ເສັ້ນ. ໂອ້ ບໍ່ມີໄມ້ເສັ້ນ. ຊິເຮັດເຮືອນຄົວ. ເປັນໄດ້ກະພົງກະໂພຍໄປສົ່ງເພິ່ນເບິດລະບໍ່ເອື້ອຍ ຫຼືວ່າຍັງຢູ່? ໝົດ. ອັນນີ້ກໍ ຂອງເຈົ້າເອງບໍ່? ບໍ່ ຂອງນ້ອງຫຼ້າ. ນ້ອງຫຼ້າເນາະ. ໂດຍ. ນີ້ພີ່ນ້ອງເອີຍ ອັນນີ້ ພວກກະປ໋ອງກະແປງນີ້ເປັນຂອງເຈົ້າເບິດເນາະ. ມັນກໍເລີ່ມຕິດແລ້ວພີ່ນ້ອງເອີຍ. ນີ້ກໍ ໝາກອັນນີ້ ໝາກພິກພີ່ນ້ອງ. ນ້ອງອາບອຍປະກະຄອຍເກັບອາມຽນ. ເອີ ເສຍດາຍ. ເອີ ພີ່ນ້ອງເອີຍ ມັນໄປ ມັນປະສະສາຍ ຂ້ອຍເກັບເອົາ. ເອີ ແຕ່ອັນນີ້ແຫຼະຫັກແຫຼະເນາະເອື້ອຍເນາະ. ຫັກເລັກນ້ອຍເຮັດຕອນບຸນ. ໂອ້ ຫັກ ບຸນ ຫັກ ຢູ່ຫຼາຍໃສ່ນ້ຳ ເອີ ຫຼາຍ ຫັກສ່ວນຫຼາຍນີ້ມັນຊິບໍ່ໝັ້ນໄດ໋ ບ່າວພອນເອີຍ ເຫັນຂອງໃຜກໍຫັກວ່າຊິເບິດທຸກຄົນເລີຍ. ແມ່ນໆ ແຕ່ວ່າເຂົາເຈົ້າພວກເຈົ້າສ້າງບາດານ ເຂົາເຈົ້າເອົາທໍ່ ທໍ່ບໍ່ແມ່ນຂອງແທ້ ບໍ່ໜຽວນະ. ແມ່ນ. ໂດຍ. ຕ້ອງທໍ່ກາເສືອ. ປົກກະຕິກະຂະໜາດຂອງອາເບີຍກໍຍັງຫັກໄດ໋. ແມ່ນໆ. ເອີ ອັນນີ້ທໍ່ໄປຖອຍນີ້ນະ. ເຮົາວ່າຖ້າຈະໃຫ້ດີແທ້ແບບ ມັນຕ້ອງໃຊ້ອີ່ຫຍັງສັກຢ່າງທີ່ເປັນ ໃຊ້ໄດ້ ໃຊ້ ເອີ ໄດ້ ໄດ້ບໍ່? ຄັນມີເງິນກໍໄດ້ນະ. ເອີ ໃຊ້ໄດ້. ແມ່ນ. ຄັນບໍ່ມີເງິນກໍ ເຈົ້າກໍສູບເອົາໄປຊີ້ຕະຫຼອດໄປເລີຍ. ບໍ່ມີເງິນກໍທຳຊື່ ໃຊ້ໄດ້ກໍຕ້ອງມີໄຟໂຊລາເຊວ. ເອີ ໄຟໂຊລາເຊວອີກ ເຈົ້າຕ້ອງຊື້ຊຸດໂຊລາເຊວອີກໄດ້ມາໃສ່ນີ້. ງົບເລີ່ມຕົ້ນ ເລີ່ມຕົ້ນໝື່ນກວ່າບາດ ຫາ 20,000. ເອີ 30,000 ແບບເພິ່ນຖາມຄືເພິ່ນຊິໃສ່ໂຊລາເຊວນີ້ ບໍ່ມີເງິນ ຖາມຊື່ໆ ຖາມຊື່ໆເນາະ. ມີເງິນຊິໃສ່. ເອີ ຖາມຫຼິ້ນຊື່ໆ. ເລີ່ມຕົ້ນໝື່ນກວ່າບາດ ແລ້ວແຕ່ໂຕແຮງໂຕຄ່ອຍ. ເລື່ອງໃດໄຟໂຊລາເຊວນະ. ເຮົາຊິຫາເງິນໄດ້ບໍ່ ໝື່ນກວ່າບາດນະ ມາເຮັດໃຫ້. ແລ້ວ. ເອີ ບໍ່ໄດ້ແລ້ວ. ຄືຢາກໄດ້ຫາກບໍ່ມີເງິນຊິໃຊ້. ຢ້ານວ່າປູກຫຼາຍກະຢາກໄດ້. ແມ່ນຢູ່ ຄຳວ່າ ສູບນີ້ກະບໍ່ໄຫວ. ບໍ່ໄຫວກໍຕ້ອງໄຫວເອົາແຫຼະ ມັນນ້ຳຢູ່ໃກ້ໆນີ້. ບໍ່ ເນາະ ມັນ ແຕ່ຊິໄກໆ ວ່າຄ້າຍໆຄືວ່າໂຊລາເຊວແລ້ວເຮົາໄປເລາະຫົດເລີຍຊີ້ບໍ່? ໂດຍ. ເຮົາກໍຕ້ອງອອກກຳລັງກາຍແລ້ວແບບຊີ້ນີ້ ໃຫ້ຄັກແລ້ວ ເອົານີ້ອອກມາ ຕື່ນເຊົ້າມາເຮົາກໍຈະໄດ້ແຂງແຮງເນາະ. ໂດຍ. ບໍ່ລະ ອັນນ່າ ເພິ່ນເບິດຢາແລ້ວກະ ທາງເຈົ້າມີໂຄງການຕໍ່ຢາໃຫ້ເພິ່ນບໍ່ ຫຼືວ່າບໍ່ໄດ້ມີ? ເບິດແລ້ວບໍ່? ຍັງ ບໍ່ ສົມມຸດວ່າເບິດຫັ້ນນະ. ໄດ້ ໄດ້ ເຮົາກໍຊິສອບຖາມຜູ້ໃຫຍ່ໃຫ້ເນາະ. ອັນຢານີ້ເບິດແລ້ວ? ຍັງໜ້ອຍດຽວ. ຍັງໜ້ອຍດຽວ. ຍັງໜ້ອຍດຽວໜຶ່ງ. ໂດຍ. ກໍຕ້ອງໄປກວດເລືອດອີກທີໜຶ່ງເນາະ ວ່າອັນເລືອດມາປົກກະຕິບໍ່ ອີ່ຫຍັງປະມານນີ້ເນາະ. ໂດຍ. ຖ້າເກີດວ່າອັນເບິດຢາຈັ່ງວ່າກັນໃໝ່ ດຽວເຮົາຊິຖາມຜູ້ໃຫຍ່ເພິ່ນໃຫ້ເດີ. ໂດຍ. ຖາມແມ່ຕູ້ຜູ້ອັນອຸປະຖຳເຈົ້າເດີ. ໂດຍ. ເອົ້າ ຈັ່ງໃດກໍ ມີຊີມີສັນຂຶ້ນເນາະ. ເປັນຈັ່ງໃດ ອັນປັດຈຸບັນນີ້ເຮົາຮູ້ສຶກແບບເມື່ອຍບໍ່ ເຮົາເຮັດວຽກນີ້ ຫຼືແນວໃດ? ເມື່ອຍທຳມະດາ. ເມື່ອຍທຳມະດາ. ໂດຍ. ອໍ. ແຕ່ກ່ອນນະເມື່ອຍແຮງເນາະ. ແຕ່ກ່ອນນະເມື່ອຍແຮງ. ແຕ່ກ່ອນກໍຂ້ອຍເຮັດວຽກແບບນັ້ນ ເຮັດບໍ່ໄດ້. ບໍ່ໄດ້. ບໍ່ໄດ້ເລີຍ. ໂດຍ. ຍ່າງໄປນີ້ຈົນລາກລີ້ນໄດ້ພຸ້ນແຫຼະເນາະ. ໂດຍ. ເມື່ອຍເດ້. ຍ່າງໄປຈົນລີ້ນຫ້ອຍ ເຂົາເອີ້ນ ສຸນັກມັນຫິວນ້ຳເນາະ. ເພິ່ນຄົນປົກກະຕິທີ່ເພິ່ນມັກປະຕີນໄດ໋ເນາະ. ຫາກເກີບນີ້ມີເນາະ ເກີບເນາະ ຫາກມັກປະຕີນ ໃຄແນ່ແຕ່ບໍ່ມີເສດແກ້ວແຖວນີ້ເນາະ ມີເສດ. ໂອ້. ຄົນປ່າ ເພິ່ນມັກຢູ່ປ່າ ມັກປະ. ແບບເຮືອນນີ້ກໍຊິມີແຄ່ສອງຫຼັງໄດ໋ ໄກກັນຈາກໝູ່ຄູ່ເນາະ. ແມ່ນ. ໂອ້ ບ້ານເພິ່ນແທ້ໆເນາະ ບໍ່ຫຼ້າເນາະ. ຜູ້ຢູ່ໃນຜູ້ ພີ່ນ້ອງ ຖ້າວັດໄລຍະກິໂລໜຶ່ງກໍໄດ້ນີ້ ປະ ມານກິໂລເນາະ. ກິໂລໜຶ່ງຜູ້ ໝູ່ບ້ານ ໃນບ່ອນເພິ່ນໄປເອົານ້ຳຫັ້ນແຫຼະເນາະ ແຕ່ກີ້. ນ້ຳກໍໄປເອົາຢູ່ບ້ານ. ແຕ່ກ່ອນນະເນາະ. ໂດຍ ອັນນີ້ກໍໄຄແດ່. ບໍ່ໄດ້ວ່າໄຄແນ່ລະ ໄຄລ້ານເປີເຊັນເລີຍແຫຼະບັດນີ້. ແຕ່ກີ້ເຈົ້າຊ່ຳນີ້ຄ່ຳໆ ຊິໄປຫາຫາບນ້ຳແລ້ວເນາະ. ໂດຍ. ອໍ ບໍ່ມີນ້ຳໃຊ້ເນາະ ເຮົາຕ້ອງຫາບເລີຍ ລຳບາກໄດ໋. ປ້າ. ເຈົ້າໂຊກດີທີ່ສຸດ. ຫັ້ນເດ ຕອນບົນຫັ້ນເດ້ ກໍນ້ອງກໍໄປເອົາປຸ້ນຢູ່ບ້ານ. ເນາະ. ເບົາໄດ໋ ເພາະວ່ານ້ຳສ້າງກໍເບົາ ເບົາ. ເບົາ. ເບົາກວ່າເຮືອນລຸງໂຈຍ ເຮືອນນ້ອງອາເບີຍອີກໄດ໋. ໂດຍ ລຸງໂຈຍໜັກບໍ່? ໜັກ ອັນນີ້ເບົາວ່ອງໆ. ຄັກເນາະ ນ້ຳກໍສະອາດດີເນາະ ເບິ່ງຊົງເນາະ ສັດດວງໆມາເນາະ. ຢູ່ແປັບດຽວກໍ ເຕັມເລີຍ ຄັກອີ່ຫຼີນີ້ເນາະ. ໄທເພິ່ນເອີ້ນກະປ໋ອງໄດ້ບໍ່ລະເນາະ. ກະແປງ ກະແປງ ກະປ໋ອງ. ບ້ານເຮົາກະປ໋ອງນີ້ ກະປ໋ອງມັນຊິນ້ອຍໆ. ກະປ໋ອງຄືກະປ໋ອງຂວດນົມຂວດຫຍັງຫັ້ນເດ. ອັນນີ້ຄຸ ບ້ານເຮົາເອີ້ນເນາະ. ຄຸ ອັນນີ້ ພາສາລາວເທິງ. ອັນນີ້ ຮະ ພູ ພູ ພາສາລາວເທິງ ພາສາລາວເທິງ ບຣູ ບຣູ ກຣູ ກຣູ. ໂອ້ ໂອ້ ກຣູ. ອັນນີ້ພາສາໄທເພິ່ນເອີ້ນກະລະມັງເນາະ. ພາສາລາວເທິງຫາກະບານ ກະບານ. ໂດຍ. ກະບານຫົວນີ້ເນາະ ກະບານ ພາສາລາວເທິງກະບານ. ໂອ້ ບ້ານນີ້ເນາະ ລູກເຕົ້າຫຍັງເຮົານີ້ສະບາຍ ບໍ່ໄດ້ມາອາບນ້ຳມັນນີ້ເນາະ. ໂດຍ. ມີແຕ່ອິ້ວອາບເລີຍບາດນີ້ ບໍ່ຕ້ອງໄປຫາ. ແຕ່ກີ້ນີ້ລູກຈະບໍ່ໄດ້ອາບນ້ຳພຸ້ນແຫຼະ ເພື່ອຊິໄດ້ມາຫາບໜຶ່ງເນາະ. ຢູ່ບ້ານ ພາ ຍ່າງພາເຂົາໄປອາບນ້ຳ. ໂດຍ. ໂອ້ ນີ້ເດ້ ແມ່ນາງໄອ ພານາງໄອຫັ້ນ. ກະປົງຫັ້ນນະ. ອໍ ເພິ່ນໃຊ້ຕະຫຼອດໄປນີ້ບໍ່? ຕະຫຼອດປີ. ເພິ່ນບໍ່ຢາກຮ້າຍເນາະ. ເຂົາບໍ່ໄດ້ຮ້າຍ. ແຕ່ ບໍ່ມີນ້ຳໃຊ້ກໍເຂົາບໍ່ໄດ້ຮ້າຍ. ເຂົາກໍບໍ່ຮູ້ ເຂົາບໍ່ໄດ້ຮ້າຍໃຫ້ເຈົ້າໄດ້ຍິນເນາະ. ບໍ່ ບໍ່ໄດ້ຮ້າຍ. ກໍເບື້ອງຫຼັງເດ້ ບາງເທື່ອເຂົາກໍອາດຮ້າຍກໍມີເດ້ເນາະ. ຄົນເຮົາເຖິງເຂົາຢາກຮ້າຍ ເຂົາກໍບໍ່ເວົ້າໃສ່ໜ້າເຈົ້າດອກ. ບໍ່ຈັກແລ້ວ. ບໍ່ຮູ້ ຢ່າເຂົາເວົ້າຢູ່ໃນໃຈເຂົາ. ເຂົາເວົ້າໃນໃຈເຂົາຫັ້ນແຫຼະ. ຈັກປີເຈົ້າໄປໄທນະ? 20 ປີ. ໂອ້ຍ 20 ປາຍ 30 ປີ. ເຮັດ ຈົນຜ້າຫົ່ມກໍຍັງບໍ່ໄດ້ຊັກແລ້ວ. ບັດນີ້ມີນ້ຳມາຊິຊັກເດີ ຜ້າຫົ່ມເສື້ອຜ້າເດີ. ຊັກແລ້ວ ຊັກແລ້ວ. ໂອ້ ເຊົ້ານີ້ເຫັນຢູ່ເພິ່ນຕາກ. ດີວ່ະເນາະ ພີ່ນ້ອງເອີຍ ຊັກແລ້ວເພິ່ນວ່າ. ອິ້ວໃໝ່ໆ ຊິເຈັບຄືຈັ່ງອາບ ແຮງຍາວໆ. ເນາະ ຄັກແລ້ວບັດນີ້ທັນສະໄໝຂຶ້ນມາ. ແຕ່ກ່ອນນີ້ອິ້ວນ້ຳບໍ່ໄດ້ເນາະ ບໍ່ໄດ້ໄປຫາໝໍ. ອິ້ວນ້ຳບໍ່ໄດ້ເດ້ແຕ່ກ່ອນ. ລີ້ນຫ້ອຍ. ລີ້ນຫ້ອຍເລີຍ. ອັນປົກກະຕິນີ້ໄປໃຊ້ນ້ຳເຂົາສ່ຳຂອງຕົວເອງພຸ້ນແຫຼະເນາະ. ເກງໃຈເຂົາຢູ່ບໍ່ເວລາເຮົາໄປໃຊ້ນີ້? ດີໃຈແລ້ວ. ບໍ່ ອັນຕອນເຮົາໄປໃຊ້ນ້ຳເຂົານີ້ເກງໃຈເຂົາຢູ່ບໍ່? ເກງໃຈ ລາວບໍ່ມີນ້ຳໃຊ້ກໍໃຊ້. ຈຳເປັນ. ນະ ຈຳເປັນ. ບັດເວລາເຂົາບໍ່ຢູ່ ເຮົາໄດ້ຈັງກ້າເອົາ. ເຂົາບໍ່ໄດ້ຢູ່ລະ ໄປຕັກເອົາ. ອິ້ວເອົາ. ອິ້ວໂລດ. ວ່າເວລາເຂົາຢູ່ນີ້ເຮົາຂໍເຂົາບໍ່? ຂໍ. ຕ້ອງຂໍທຸກຄັ້ງບໍ່ໄປນີ້? ໂດຍ. ເອົາເດີນ້ຳນີ້ວ່າເນາະ. ໂດຍ. ບາງມື້ມີບໍ່ເພິ່ນບໍ່ຕອບມາ? ບໍ່. ກໍມີແຕ່ວ່າເອົາໂລດ. ເອົາໂລດ. ເອົາກະ ມີຄົນກະອິ້ວເອົາ. ແມ່ນໆ ກະບໍ່ເປັນຫຍັງເນາະພີ່ນ້ອງ ປະເພນີທີ່ເພິ່ນກະແບບຮັກແພງກັນໄດ້ ເພິ່ນກະເນາະ. ໂດຍ. ກໍບໍ່ແນ່ ຄືເພິ່ນຊິແບບຕຸ້ມໂຮມກັນຫັ້ນນະ ບ່າວພອນ ສ່ວນຫຼາຍ ຄືເພິ່ນຊິເອື້ອ ອັນນ່າ ເຂົາເອີ້ນວ່າ ອັນນ່າ ເອື້ອເຟື້ອເຜື່ອແຜ່. ເອື້ອເຟື້ອເຜື່ອແຜ່ ແມ່ນ. ແມ່ນໆ ຖືກແລ້ວ ຖືກແລ້ວ. ເພາະວ່າຄົນບ້ານນອກກໍຊິແບບນີ້ແຫຼະ. ເຕັມເລີຍ. ຄັນແມ່ນອິ້ວເຮືອນນ້ອງເບີນີ້ຫອບໄດ້ເຮົາ. ຄັນ ໂອ້ຍ ນ້ຳເພາະ ຄັນແມ່ນ ແມ່ນ ຄັນແມ່ນເຈົ້າອັນ ດຶງບໍ່ຂຶ້ນ. ບໍ່ ຄັນແມ່ນເຈົ້າບໍ່ໄດ້ກິນຢາຕັ້ງເດືອນໜຶ່ງມາ ເຈົ້າວ່າເຈົ້າຊິໂຊໄປໜັກກວ່ານີ້ອີກບໍ່ຈັກເນາະ. ຕອນ ຜົມກໍຈົນຫຼົ່ນໝົດ. ຜົມຈົນຫຼົ່ນເບິດ. ໂດຍ. ຈະພໍແລ້ວ ມື້ບຸນຫາທີ່ເຮົາໄປຖ່າຍຫັ້ນ ເຈົ້າຄິດອຸກໃຈອັນເລື່ອງທີ່ວ່າເຈົ້າໂຊຫັ້ນບໍ່? ໂດຍ. ທີ່ວ່າມາໃຫ້ຫັ້ນໃດ? ອຸກໃຈແລ້ວກໍນີ້ໂຊ. ຈົນເກືອບຕາຍ ເດືອນໜຶ່ງຍັງໄປບໍ່ເປັນ. ມັນບໍ່ແມ່ນວ່າອັນນັ້ນອັນນີ້ດອກ ອັນເຈົ້າໄປຕູນໃນໂພນນັ້ນໂພນນີ້ ມັນບໍ່ແມ່ນນະ ເຈົ້ານະຂາດເລືອດ. ໄປຫາຕູນໃນພົງໃນໂພນໄປທົ່ວທີບທົ່ວແດນ ມັນບໍ່ມີດອກ. ຈົນຜົມໝົດຫຼົ່ນ. ນັ້ນແຫຼະ ອາການຄົນຂາດເລືອດອີ່ຫຍັງສັກຢ່າງເນາະ ເອີ້ນ ຖ້າຂາດເລືອດນີ້ມັນກໍສ່ຳແບບວ່າ ບາດດຽວກັບລົດມັນຂາດລີນຫັ້ນແຫຼະເນາະ. ໂດຍ. ລົດຂາດລີນມັນກໍເລີ່ມອັນນັ້ນນີ້ກໍຄຸອອກແລ້ວ. ແມ່ນແລ້ວ. ອັນນີ້ຄືກັນແຫຼະ ມັນກໍຊິຄຸແລ້ວ ຂາດເລືອດເນາະ. ຊິລ້າງຖ້ວຍບໍ່? ລ້າງເອົາມ້ຽນຄຸມາບໍ່. ເພິ່ນກໍສະຫຼາດເດ້ພີ່ນ້ອງເອີຍ ລ້າງໄວ້ເນາະ ບ່າວພອນ. ດີໆ ຄຳ ຄຸນ້ອງອະບອຍ ຂ້ອຍເສຍດາຍກະເກັບ. ເອົາ ມັນຍັງດີຢູ່ ເກັບມາໄວ້ຖືກຕ້ອງແລ້ວ ດີກວ່າເຮົາຊິຖິ້ມ. ພີ່ນ້ອງ ແຕ່ກ່ອນຄົງສົງໄສແບບອັນນ່າ. ມັນກໍມີຢູ່ ສະກອດໃບ. ແມ່ນໆ ແຕ່ກ່ອນສົງໄສເພິ່ນອັນນ່າເນາະ ເພິ່ນດັງຕົ້ມນ້ຳກິນເນາະ ຫຼືຕົ້ມນ້ຳນີ້ ຫຼືວ່າແກງອີ່ຫຍັງສັກຢ່າງເນາະ. ມັນເສຍດາຍເກັບເອົາ. ແມ່ນເດ້ ຫາຍາກເດ້ ຄຸແບບຊີ້ເນາະ. ຄຸເຫຼັກ. ໂອ້ ມັນເປັນປີນຽມໄດ໋ບ່າວພອນ. ແມ່ນໆ. ແບບມັນຫາຍາກເດ້ ປັດຈຸບັນຄືບໍ່ເຫັນມີນະ ຄຸແບບຊີ້ເນາະ. ມັນແພງ ຫາບ 200,000 300,000. ຫາບໜຶ່ງເທົ່າໃດ? ຫວຽດໄດ້ເອົາມາຂາຍ ນະ. ໂອ້ ໃນຕະຫຼາດກໍມີ ຍັງແພງ. ຍັງມີຢູ່ເນາະ. ມີຢູ່. ເຮົາບໍ່ໄດ້ສັງເກດເບິ່ງ ເຮົາຄືເຫັນແຕ່ພລາສຕິກຊະດອກ. ໂຕນີ້ມັນຊິທົນກວ່າພລາສຕິກເດ້ ເຮົາເວົ້ານີ້ເນາະ. ກໍບໍ່ສະເໝີປານໃດລະ. ທີ່ມັນຕົກມັນກໍແຫຍະກໍມີ. ເດ້ໆ ຂ້າງມັນເນາະ. ບາງທີຫູມັນຫຼຸດ. ມັນກໍບໍ່ສະເໝີໄປ. ບໍ່ສະເໝີໄປ ນີ້ຄືຊິກັນນີ້. ແມ່ນໆໆ ພີ່ນ້ອງ. ເພິ່ນກໍເກັບໄວ້ ແມ່ນຄວາມລະລ້າງໄວ້ນະ ຂ້າງນອກຂ້າງໃນເນາະ. ຫຼາຍໆຄົນກໍວ່າ ຖ້າເຈົ້າບໍ່ມີແປງສີຟັນ ໃຊ້ເກືອເດີວ່າ. ໃຊ້ເກືອຖູເອົາ. ອັນເຈົ້ານີ້ບໍ່ໄດ້ແປງຟັນບໍ່? ບໍ່ມີ. ບໍ່ໄດ້ເຄີຍແປງເທື່ອເນາະ. ບໍ່. ເວລາອັນຜົວເດ້ ຜົວໄດ້ແປງຟັນຢູ່ບໍ່ ຜົວນີ້? ຍັງບໍ່. ຍັງບໍ່? ຜົວນີ້ກໍບໍ່ໄດ້ແປງເນາະ. ໂດຍ. ຄຳນີ້ນະແປງບໍ່ ຄຳນີ້ນະ? ແປງ. ຄຳນີ້ແປງເນາະ. ໂດຍ. ເຮົາອັນ ເຮົາກໍແບບຊີ້ກ່ອນ ແກ້ອັນນັ້ນເດີ ວິທີອັນນັ້ນເດີ ເຈົ້າເອົາເກືອແລ້ວກໍເອົາໃສ່ນິ້ວມື ຊີ້ແນມໆໆນີ້ ເອົາເກືອໃສ່ນິ້ວມືແລ້ວກໍຖູໄວ້ ມັນກໍສະອາດ. ເບິ່ງແຂ້ວເບິ່ງດູ ຍິງໃຫ້ເບິ່ງດູແຂ້ວ ບ່າວພອນວ່າຊິຊື້ແປງມາໃຫ້ ເບິ່ງດູໃສ່ ເບິ່ງດູແຂ້ວເຈົ້າເອີຍ. ແຂ້ວເຫຼືອງ. ແຂ້ວເຫຼືອງບໍ່? ເພິ່ນຍັງຄາເຮັດວຽກ ເພິ່ນຍັງບໍ່ຍິ້ມໃຫ້ເບິ່ງ. ກໍເອົາພອຍຂັດມັນກໍອອກພຸ້ນເນາະ. ອັນນີ້ຊື້ດົນເຕີບແລ້ວວ່າຫາບນີ້. ຜູ້ພໍ່ບໍ່ ນ້ອງບໍ່ເອີຍ. ອັນນີ້ກໍໄດ້ແມ່ນເບິດບໍ່ນີ້ ຄູ່ນີ້? ນີ້ ນີ້ ນີ້. ເພິ່ນກະ ຖ້າມີນ້ຳນີ້ກະມັກສະອາດຂຶ້ນເນາະ. ມັກສະອາດຂຶ້ນ. ເອົາອັນນີ້ນະ ອັນນີ້ມາຜັດເນາະ. ດີແລ້ວແບບນີ້ ແຕ່ກີ້ມັນຂາດແຄນນ້ຳ ອຶດນ້ຳອຶດໃນ ໄປຫາບ ຍ່າງໄປກິໂລ ກັບມາກິໂລກໍ ຫ້ວຍ ບໍ່ໃຫ້ວ່າໂຊເນາະ. ເອົ້າ ເຮົາຄູ່ນ້ອຍໆນີ້ ບ້ານນີ້ສອງຫາບນີ້ຕີໄປ 4 ກິໂລເນາະ. ເຮົາໄລ່ວ່າ ຂາກັບໄປນີ້ກິໂລໜຶ່ງແລ້ວ ເອົາ ມັນຍ່າງມາກິໂລໜຶ່ງແລ້ວ ເອົາ 2 ກິໂລເດ້. ຕໍ່ຫາບໜຶ່ງ 2 ກິໂລແລ້ວຍັງບໍ່ມີ. ບັດນີ້ໄປອີກເດ້ ບັດນີ້ 3 ກິໂລ ກັບມາອີກ ພໍດີເປັນສີ່ ຈັ່ງໄດ້ສອງຫາບຄູ່ເນາະ. ວ່າ ແມ່ນຄວາມນະ 4 ກິໂລ ສອງຫາບຄູ່. ແຕ່ວ່າຄິດໃນແງ່ດີກໍດີໄດ໋ ເປັນການອອກກຳລັງກາຍ. ແຕ່ຄືລາວນີ້ມັນບໍ່ດີ ຄົນຂາດເລືອດເນາະ ມີແຕ່ຊິໂຊຕາຍແລ້ວ. ຄົນທີ່ແບບ ຄົນທີ່ເຂົາຕັ້ງໃຈອອກກຳລັງກາຍ ຄືເຂົາແຂງແຮງ. ແມ່ນບໍ່ລະ? ແຕ່ອັນນີ້ບາງທີເພິ່ນເອົາວຽກເຮັດອອກກຳລັງກາຍກໍມີ ເຮັດວຽກ. ເນາະ ແຕ່ຮູ້ສຶກວ່າຄືຊິບໍ່ໄດ້ເມື່ອຍດອກ ເບິ່ງຊົງ ແມ່ນບໍ່? ບໍ່ໄດ້ເມື່ອຍປານໃດລະວ່າ? ໂດຍ. ພີ່ນ້ອງເອີຍ ເອົາ ຫັ້ນເດ້ພີ່ນ້ອງເອີຍ. ເອົ້າ ພີ່ນ້ອງ ກະອັບເດດເພິ່ນກະຊິສ່ຳນີ້ແຫຼະພີ່ນ້ອງເອີຍ. ບັນຍາກາດຍາມຄ່ຳເນາະ ກະຄືຊິສ່ຳນີ້ແຫຼະເນາະ. ທາງຊຸມເຮົາກໍມາສາມຄົນພີ່ນ້ອງເອີຍເນາະ. ມາເຈີບ່າວນ້ອຍຊຽງລາຍພີ່ນ້ອງເອີຍ. ໂອ້ ສະບາຍດີເດີບ່າວນ້ອຍ. ໂດຍ ໂດຍ. ນຶກວ່າໜຶ້ງເຂົ້າ ເປີດອອກມາແມ່ນເຫັດບໍ່ລະເອີຍ. ເພິ່ນວ່າຈຸໄຟ ເພິ່ນຢ້ານມັນເບື່ອເຫັດ ຮາດເຫັດ ຮາດໄຟ. ແມ່ນໆ ໆໆ ຂ້ອຍເຄີຍເບື່ອມາແລ້ວ. ເຄີຍເບື່ອເຫັດເນາະ. ແມ່ນໆ ເຄີຍເບື່ອ. ໂອ້ ພີ່ນ້ອງເອີຍ ແບບນີ້ແຫຼະ ເຮັດແບບມັນຮາດແລ້ວ ກິນບໍ່ໄດ້ ບໍ່ໄດ້ ເກືອບໃສ່ສະໂລມ. ແມ່ນໆ ຮາກໃບຢານາງແດງເດີພີ່ນ້ອງເດີ. ຊ່ວງໃດ ເບື່ອເຫັດນີ້ ແມ່ນທາດບໍ່ດີນີ້ ໂອ້ ເວົ້າພື້ນຮ້າຍແບບຕາຍເລີຍໄດ໋ບໍ່ລະເອີຍ. ເນາະ ພື້ນຮ້າຍວ່າ ແປວ່າແບບກຶ່ງສຸກກຶ່ງດິບເນາະ. ແມ່ນໆ ມັນອັນຕະລາຍໃດ໋. ເຮົາເຮັດໄຟມັນ ຕ້ອງເຮັດໄຟສູງໆເນາະ. ອ້າວ ພີ່ນ້ອງເອີຍ ອັນນີ້ຫ້ອງເຮືອນຊານເພິ່ນເນາະ. ແມ່ນໆໆ ທາງເຮືອນເອື້ອຍ ອັນນ່າ ເອື້ອຍເພັດສະໝອນກັບອັນອ້າຍຄຳ. ພຸ້ນ ເພິ່ນຢູ່ໃນພຸ້ນ. ດຽວບ່າວນ້ອຍເຂົ້າໄປຫາເພິ່ນກ່ອນເດີ. ໂດຍໆ ເອົາ ສະບາຍດີ ສະບາຍດີ. ເອົາ ພີ່ນ້ອງ ບ່າວຫຼ້າກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ກະພໍ້ກັນໃໝ່ອີກຄລິບໜ້າ ມື້ອື່ນກະຈະໄດ້ເຂົ້າໄປອັນອັບເດດທາງອັນອ້າຍແກ້ວກັບອັນເອື້ອຍວັນຕໍ່ພີ່ນ້ອງ. ແລ້ວກະມື້ອື່ນກະອີກ ແລ້ວກະຕອນແລງນີ້ແຫຼະພີ່ນ້ອງເອີຍ ບ່າວອາເບີຍຊິມາພີ່ນ້ອງເອີຍ. ກະມາທາງກັບບ່າວສັນຍາພີ່ນ້ອງເອີຍເນາະ. ກໍຈະໄດ້ອັນແຈ້ງຂ່າວດີໃຫ້ບ່າວອັນອາເບີຍພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ພີ່ນ້ອງ.